皆さんこんにちは. ມື້ນີ້ຕິວເຕີລິນດາເນາະ ຈະພານ້ອງໆມາເບິ່ງບົດສຽງເກົ່າຂອງ TuneMX ວິຊາພາສາຍີ່ປຸ່ນເນາະ. ສຳລັບນ້ອງໆຜູ້ໃດທີ່ວ່າໄດ້ພາສາຍີ່ປຸ່ນຢູ່ແລ້ວ ຫຼືວ່າອ່ານຮິຣາການະ ຄາຕາຄານະໄດ້ໃນລະດັບໜຶ່ງ, ມື້ນີ້ມາເບິ່ງຄລິບນີ້ ແລ້ວແກ້ບົດສຽງໄປພ້ອມໆກັບຕິວເຕີລິນດາເລີຍ. ພ້ອມແລ້ວບໍ່? ເລີ່ມເລີຍ. ເຮົາມາເບິ່ງກັນເລີຍເນາະ. ມື້ນີ້ເຮົາຈະແກ້ຢູ່ທີ່ຂໍ້ທີ 1 ໄປຈົນເຖິງຂໍ້ທີ 5 ເປັນໄວຍາກອນຄຳຊ່ວຍເນາະ. ມາເບິ່ງຂໍ້ທີ 1 私は朝公園ຈຸດໆ 散歩します. ນ້ອງໆຄິດວ່າແມ່ນຂໍ້ໃດ? ຄຳຕອບກໍຄື を散歩しますເນາະ. 散歩します ແມ່ນໄປກັບຄຳຊ່ວຍ をເນາະ. ສະນັ້ນໃຜຕອບ に ຫຼື で ຫຼື へ ແປວ່າຜິດເນາະ. ໃນຂໍ້ນີ້ໝາຍເຖິງວ່າ ຂ້ອຍໄປຍ່າງຫຼິ້ນຢູ່ສວນສາທາຕອນເຊົ້າ. ມາເບິ່ງຂໍ້ທີ 2 ກັນເລີຍ. 明日試験があるຈຸດໆ 今日は勉強をします. ນ້ອງໆຄິດວ່າແມ່ນຂໍ້ໃດ? ຄຳຕອບກໍຄືໃສ່ のでເນາະ. ໝາຍເຖິງວ່າ ຍ້ອນວ່າ ເວົ້າເຖິງເຫດຜົນ. 明日試験があるので今日は勉強をします. ຍ້ອນວ່າມື້ອື່ນຈະມີເສັງເນາະ, ມື້ນີ້ເລີຍຮຽນໜັງສື. ສະນັ້ນ のに のが ຈະເປັນອີກຄວາມໝາຍໜຶ່ງ ແລະ では ກໍຖືວ່າຜິດເນາະ, ບໍ່ໄດ້ຢູ່ໃນຄຳໄວຍາກອນທີ່ຖືກຕ້ອງ. ມາເບິ່ງຂໍ້ 3 ຕໍ່ກັນເລີຍ. 試験の時辞書を見ຈຸດໆ いけません. ຄິດວ່າແມ່ນຂໍ້ໃດ? ຄຳຕອບທີ່ຖືກຕ້ອງກໍຄື 辞書を見てはいけません. ໃສ່ てはເດີ ກໍຄືຕອນເສັງຫ້າມເບິ່ງພົດຈະນານຸກົມເນາະ. ຈະມີຕົວຢ່າງ 食べてはいけません 飲んではいけません ກໍຄືຫ້າມກິນ ຫ້າມດື່ມ. ຄຳ 文法ໂຕນີ້ໝາຍເຖິງການຫ້າມເນາະ. ຕໍ່ໄປຂໍ້ 4 毎日 ຄັນຈິໂຕນີ້ອ່ານໄດ້ບໍ່? ໂຕນີ້ອ່ານວ່າ 何時間寝ますか? ຄຳຕອບແມ່ນຫຍັງ? 何時間ぐらいເນາະ ແປວ່າປະມານ. ぐらいໂຕນີ້ເວົ້າເຖິງປະມານຂອງຈຳນວນ ຫຼື ປະລິມານເນາະ. ນອນປະມານຈັກຊົ່ວໂມງ? ຄຳຕອບຂອງມັນ ごろກໍແປວ່າປະມານຄືກັນ ແຕ່ວ່າປະມານ 何時ごろ とか 朝ごろ ປະມານຈັກໂມງ ຫຼືວ່າປະມານຊ່ວງເຊົ້າເນາະ. ສ່ວນວ່າ まで だけ ຂາອອກເລີຍ ມັນ までແປວ່າເຖິງ ຫຼືວ່າຮອດ だけແປວ່າພຽງແຕ່ ບໍ່ຖືກກັບໄວຍາກອນ. ມາເບິ່ງຂໍ້ສຸດທ້າຍກັນເລີຍ ຂໍ້ທີ 5 ເນາະ 冬になるຈຸດໆ 雪が降ります. ນ້ອງໆຄິດວ່າແມ່ນຂໍ້ໃດ? ຄຳຕອບກໍຄື 冬になるとເນາະ 雪が降ります ໝາຍເຖິງເມື່ອເຖິງລະດູໜາວແລ້ວ ຫິມະຈະຕົກ. ເປັນແນວໃດທຸກຄົນ ຍາກຫຼືບໍ່ ວິຊາພາສາຍີ່ປຸ່ນເນາະ? ສຳລັບນ້ອງໆຜູ້ໃດທີ່ຍັງກັງວົນ ແລະ ບໍ່ຮູ້ຈະກຽມໂຕແນວໃດເນາະ ກໍເປັນໂອກາດດີເລີຍ. ຕອນນີ້ມານາບິຂອງພວກເຮົາເປີດຕິວເຂັ້ມສຳລັບກຽມເສັງ TuneMX ເນາະ, ເປີດເຖິງສາມວິຊາເລີຍ ກໍຄືມີພາສາຍີ່ປຸ່ນເນາະ, ພາສາອັງກິດ ແລ້ວກໍວິຊາຄະນິດສາດ. ຄັນນ້ອງໆກັງວົນວິຊາໃດ ກໍສາມາດສະໝັກເຂົ້າມາຕິວເຂັ້ມກັບພວກເຮົາໄດ້ເລີຍ, ຕິວເຕີໃຈດີທຸກຄົນແນ່ນອນເນາະ. はい、皆さん、今日はありがとうございます。またね。お疲れ様。